ຫັນຫຼາຍມື້ຫຼາຍວັນລະພີ່ນ້ອງເອີຍ ເຫັນແລ້ວກໍບໍ່ສະບາຍໃຈເນາະ ເພາະວ່າຢູທູບເບີລາວເຮົາ ໂດຍສະເພາະຄົນລາວທີ່ມາເຮັດງານຢູ່ປະເທດໄທເນາະພີ່ນ້ອງເນາະ ມາເຮັດງານໄດ້ດິບໄດ້ດີເນາະ ເຮັດຢູທູບ ສ້າງຊ່ອງຢູທູບ ມີຜູ້ຕິດຕາມຫຼັກແສນເນາະພີ່ນ້ອງເນາະ ຫຼາຍແສນນະ. ມື້ນີ້ມາທະເລາະກັນລະພີ່ນ້ອງເອີຍ ຄົນລາວເຮົານີ້ແຫຼະມາທະເລາະກັນເອງ ມາກັ່ນແກ້ງກັນເອງ ເຮັດໃຫ້ເສຍຊື່ສຽງຄົນລາວເຮົາ ເສຍໜ້າເສຍຕາຄົນລາວເຮົາເນາະ. ກໍຝາກເຖິງພີ່ນ້ອງແຮງງານລາວເຮົາທີ່ເຮັດຢູທູບ ຫຼືວ່າເຮັດງານຢູ່ໄທນີ້ ກໍຄວນທີ່ຈະສາມັກຄີຮັກແພງກັນໄວ້ເດີພີ່ນ້ອງເນາະ. ຜູ້ໜຶ່ງກໍກັ່ນແກ້ງຜູ້ນັ້ນ ຜູ້ນັ້ນກໍແກ້ງຜູ້ນີ້ ມີການຊິຟ້ອງຮ້ອງກັນ ແລະ ຊິແຈ້ງຄວາມກັນລະພີ່ນ້ອງເອີຍ. ດຽວນີ້ກຳລັງດຸເດືອດເລີຍ ພີ່ນ້ອງກໍໜ້າຈະຜ່ານເຫັນຜ່ານຫູຜ່ານຕາຢູ່ດອກເນາະ. ກໍນີ້ລະ ຄົນລາວເຮົານີ້ຄວນສາມັກຄີກັນໄວ້ເດີພີ່ນ້ອງເດີ.